ພະບາງ ຫຼໍ່ຂຶ້ນທີ່ປະເທດສີລັງກາໃນປີ 1358. ຈາກປີ 1358 ຈົນເຖິງປີ 1489 ພະບາງແມ່ນໄດ້ຖືກອັນເຊີນໄປປະດິດສະຖານໄວ້ຫຼາຍແຫ່ງ, ຈົນໃນທີ່ສຸດ ລາຊະການພະເຈົ້າສາມແສນໄທຂຶ້ນປົກຄອງເມືອງຫຼວງພະບາງ ຈຶ່ງໄດ້ອັນເຊີນມາປະດິດສະຖານໄວ້ເມືອງຫຼວງຄືນ. ຈາກນັ້ນມາ ຈຶ່ງໄດ້ປ່ຽນຊື່ມາເປັນເມືອງຫຼວງພະບາງເທົ່າທຸກມື້ນີ້. ທຸກປີໃດ ພໍຮອດມື້ທີ 3 ຂອງບຸນປີໃໝ່ ຄືມື້ສັງຂານຂຶ້ນ, ພະບາງຈະຖືກແຫ່ແຫນໄປປະດິດສະຖານໄວ້ໃນຫໍສົງຢູ່ວັດໃໝ່, ເຊິ່ງປະຊາຊົນທົ່ວທັງເມືອງຈະພາກັນມາຫົດສົງ. ບຸນກຸດສົງການປີໃໝ່ຂອງທຸກໆປີ ຈະກຳນົດເອົາວັນທີ 13 14 15 ແລະ ບາງປີກໍຖືກວັນທີ 14 15 16 ຂອງເດືອນເມສາ ໃຫ້ເປັນວັນສະເຫຼີມສະຫຼອງບຸນປີໃໝ່ລາວທົ່ວທຸກແຫ່ງຫົນໃນຂອບເຂດທົ່ວປະເທດ. ງານບຸນນີ້ມີຄວາມໝາຍເຖິງສັນຍະລັກຂອງການສັ່ງອຳລາສິ່ງອະປະມົງຄຸນທີ່ໄດ້ເກີດຂຶ້ນໃນປີທີ່ຜ່ານມາ. ພ້ອມນັ້ນກໍຮັບຕ້ອນເອົາພອນທີ່ປະເສີດ ແລະ ສິ່ງດີໆທີ່ປາດຖະໜາໄວ້ໃນປີທີ່ຈະມາເຖິງ. ບຸນກຸດສົງການນີ້ແມ່ນມີ 3 ວັນ, ຈະມີກິດຈະກຳແຕກຕ່າງກັນ. ມື້ທຳອິດແມ່ນມື້ສັງຂານຫຼວງ, ໝາຍເຖິງວັນສຸດທ້າຍຂອງປີເກົ່າ. ຕາມການປະພຶດປະຕິບັດກັນມາຂອງຊາວຫຼວງພະບາງແລ້ວ, ເຊົ້າມື້ນີ້ ປະຊາຊົນຢູ່ຕາມຊົນນະບົດໄດ້ພາກັນຫຼັ່ງໄຫຼກັນມາຕະຫຼາດນັດ ຫຼື ເອີ້ນຕາມພາສາທ້ອງຖິ່ນແມ່ນໂລະລາດ ຢູ່ຖະໜົນໃຈກາງເມືອງ ເພື່ອຈັບຈ່າຍໃຊ້ສອຍ ກະກຽມເຄື່ອງຂອງຕ່າງໆ ປະດັບປະດາຕາມບ້ານເຮືອນ ແລະ ສະຖານທີ່ສຳຄັນທາງສາສະໜາ. ແຕ່ສິ່ງທີ່ນິຍົມກັນ ແລະ ຂາດບໍ່ໄດ້ນັ້ນກໍຄື ການຊື້ນົກ ແລະ ປາ ເພື່ອໄປປ່ອຍ, ຖືວ່າເປັນການເສຍເຄາະໃຫ້ໂຊກຮ້າຍ ແລະ ສິ່ງບໍ່ດີໃນປີເກົ່ານັ້ນໄດ້ຫ່າງຫາຍໄປ. ພາຍຫຼັງຮັບປະທານອາຫານທ່ຽງແລ້ວ, ປະຊາຊົນກໍໄດ້ພາກັນຫຼັ່ງໄຫຼກັນລົງທ່ານ້ຳຂອງເປັນກຸ່ມເປັນກຸ່ມ, ບາງກຸ່ມກໍເປັນແບບຄອບຄົວ ແລະ ບາງກຸ່ມແບບໝູ່ເພື່ອນ. ທຸກກຸ່ມທີ່ລົງມາ, ອັນທີ່ຂາດບໍ່ໄດ້ນັ້ນກໍຄື ເຈ້ຍທີ່ພິມເປັນຮູບສັດຕ່າງໆ ທີ່ເພິ່ນເອີ້ນວ່າ ຕົວເພິ່ງຂອງຄົນເຮົາລົງມາພ້ອມ ເພື່ອນັ່ງເຮືອຂ້າມໄປຫຼິ້ນຢູ່ດອນຊາຍເມືອງຄູນ. ມີຕຳນານກ່າວໄວ້ວ່າ ດອນຊາຍເມືອງຄູນແຫ່ງນີ້ ແຕ່ກ່ອນພະພຸດທະເຈົ້າມາບິນທະບາດຢູ່ເຂດນີ້ ແລ້ວບໍ່ມີບ່ອນນັ່ງສັນເຂົ້າ ເພາະບໍລິເວນນີ້ອ້ອມລ້ອມໄປດ້ວຍປ່າຊ້າ. ເມື່ອເປັນດັ່ງນັ້ນ, ພະຍານາກຈຶ່ງອອກແຮງຄູນດິນຊາຍໃນນ້ຳຂອງຂຶ້ນເປັນດອນ ເພື່ອໃຫ້ພະພຸດທະເຈົ້ານັ່ງສັນເຂົ້າ, ແລ້ວຈຶ່ງກາຍມາເປັນດອນຊາຍເມືອງຄູນເທົ່າທຸກວັນນີ້. ຜູ້ຄົນທັງຫຼາຍພາກັນຕົບພະທາດຊາຍ ເພື່ອຂໍຂະມາລາໂທດນຳເຈົ້າແມ່ຄົງຄາໃນຕະຫຼອດປີໜຶ່ງຜ່ານມາ.